ສະບາຍດີທຸກຄົນ ມື້ນີ້ກໍອອກງານອີກແລ້ວເດ້ທຸກຄົນເອີຍ. ມື້ຊືນນີ້ມາໂມແຈກ ມື້ນີ້ມາກິນທານ. ໂອ້ຍ ຈະແມ່ນອອກງານດຸເນາະ ສະອອນເດ້ ຈະແມ່ນຊຸມເຈົ້າອອກງານດຸ ເປັນຕາລ່ຳຕາລວຍແທ້. ຄົນຫຼາຍບໍ່? ຖ່າຍຢູ່ບໍ່ເນາະ? ຖ່າຍຢູ່ເຮີ້ຍ ຖ່າຍໂລດບໍ່? ໂອ້ ຄົນກໍຫຼາຍເດ້ ຄົນ. ມາເຫິງແລ້ວ ເຮົາກໍມາໄປໂມກ່ອນ. ໄປໂມກ່ອນວ່າຊະ ເຮີ້ຍ ເວົ້າກໍບໍ່ຖືກ. ຮູ້ຈັກຫົນທາງເຂົ້າເນາະ. ຄົນກໍຫຼາຍເນາະພີ່ນ້ອງ. ທາງໄຮໂລ ໄຮໂລເຮົາກະ ສາທຸ ເອົານີ້ແມ່ນເອົາມາເລີຍເພິ່ນວ່າເນາະ. ເອົາທາງລົງໄຟເຮົາກະຢຸດຊະກ່ອນພີ່ນ້ອງເອີຍ. ຈັດໆເດີ ຊ່ວຍກັນບາດນີ້ເນາະ. ເອົາບັນດາຍາດຕິພີ່ນ້ອງຂອງພວກເຮົາ ຂໍເຫື່ອຂໍແຮງ ຊ່ວຍເຫຼືອກັນເນາະ ຈັດໂຕະຈັດຕັ່ງ ຜູ້ເຖົ້າເຮົາກິນຢູ່ນີ້ກໍໄດ້. ລາບງົວຂົ້ວໄກ່ຄືເກົ່າ. ອໍ ສາວຈ່ອຍ ທີ່ນີ້ລະຍ່າງກົບກັນ ກັ້ງໂກບພີ່ນ້ອງ. ເພິ່ນຢ້ານບໍ່ສວຍເດ້ ເພິ່ນບໍ່ຖືໄດ້ໝວກ ຢ້ານຜູ້ບ່າວເຫັນໜ້າບໍ່ຄັກ. ເປັນບ້ານນາໂມງແຫຼະນີ້ພີ່ນ້ອງ. ໂອ້ ລົດກໍຈອດໄວ້ຫົວຂົວພຸ້ນແຫຼະພີ່ນ້ອງເອີຍ. ຂຶ້ນເມືອງໄຊພູທອງຕໍ່ບາດນີ້ ໄປຫາກິນເບຍນາຍບໍ? ໄປໃຫ້ນາຍລ້ຽງ. ຜົມບໍ່ໄດ້ຫວີ ເອົາມືສາງເອົາຊື່ໆ. ນາຍຫວີກະລູກເອົາໄປຕະຫຼາງ. ລາງເທື່ອອາທິດໜຶ່ງຫວີເທື່ອໜຶ່ງໄດ໋ພີ່ນ້ອງ ບໍ່ແມ່ນວ່າ ຜົມສັ້ນແລ້ວກະບໍ່ໄດ້ຫວີ ສາງໆເອົາແລ້ວກະມັດໂລດ. ເອົາມືຍຸບໆແລ້ວກະ ເພາະວ່າຜົມມັນບໍ່ຍາວເດ້ ລູກເອົາຫວີໄປ ແລ້ວກະຂີ້ຄ້ານລົງໄປເອົາຕະຫຼາງ ແລ້ວກະສາງໆ ແລ້ວກະມັດໂລດ. ກະຍັງງາມຄືເກົ່າຢູ່ດອກ. ຜົມກະດີ ຄັນຜົມຍາວຍັງວ່າເນາະ ມັນຊິຫຍຸ້ງ ຜົມມັນສັ້ນ ມັນກະບໍ່ຍາກປານໃດ. ຖ້າຄຸນໝໍພີ່ນ້ອງ ຄຸນໝໍກຳລັງເຂົ້າໄປໃນເຮືອນ. ຊິໂທຫາຫວານປັນ. ຫວານຊິໄປນຳບໍ່? ແຂ່ງກິລາແຫຼະພີ່ນ້ອງ. ມີເສຍໄປ ຖືກສະກັດກັ້ນຈາກກອງຫຼັງໝາຍເລກ 5 ແລ້ວກໍຄາຄູ ແຕ່ບໍ່ສາມາດດຶງໄດ້ ຍ້ອນກັບໄປໃຫ້ຄາຄູ ມາ ຍັງໄປ ມາລູກນີ້ ເອົາລູກນີ້ ໝາຍເລກ 10 ທັນຫຼືບໍ່ ມາລູກນີ້ ຍາວເຂົ້າໄປ ໂອ້ ເກ ທາງສະໜາມໄປເປັນບານຕັ້ງເຕະຈາກໜ້າປະຕູທາງ ມສ ທ່າໂພ ຍັງໃນບານ ມສ ນບ ຂອງບານຢູ່ໃນຂອບສະໜາມ ແຕ່ຖືກຂະໂມຍໄປຈາກ ມສ ທ່າໂພ ມສ ທ່າໂພ ແຍ່ງໄດ້ໄປ ໝາຍເລກ 19 19 ລຳລຽງມາໃຫ້ໝາຍເລກ 15 ແຕ່ບໍ່ຜ່ານ ໝາຍເລກ 93 ຂະໂມຍໄປ ທ່າໂພຍັງໃນບານ ຄອງລົງ ເປີດລົງໄປ ທ່າໂພຍັງໃນບານ ຂໍລົງໄປ ຜ່ານດ່ານໜຶ່ງດ່ານສອງ ແຕ່ຖືກຕີນຈາກກອງຫຼັງທາງ ແລ້ວມາສອງມາໃຫ້ຄາຄູໝາຍເລກ 13 ແຍ່ງກັບໝາຍເລກ 0 ທາງທ່າໂພ ແຕ່ບານຍັງບໍ່ໄດ້ອອກຂ້າງໄປ ຖືວ່າເປັນບານຍົນທາງ ມສ ນບ ເຕີມມາໃຫ້ນ້ອງນີນາ ໝາຍເລກ 5 ໃຫ້ຄາຄູ ໝາຍເລກ 11 ເປີດເຂົ້າມາທາງຫາມີນ້ອງກີ້ ໝາຍເລກ 24 ພິກຂີ້ໜູ ໝາຍເລກ 24 ກີ້ກັບກ້ອຍ ສອງອ້າຍນ້ອງ ສອງນາມສະກຸນ ເປັນລູກເອື້ອຍລູກນ້ອງ ທາງໝາຍເລກ 10 ນ້ອງກ້ອຍ ໝາຍເລກ 10 ເປີດເຂົ້າມາ ສອງລູກແລ້ວ ສອງລູກແລ້ວ ເກັ່ງ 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 ໝາຍເລກ 10 ໄດ້ສອງລູກແລ້ວ 2 ຕໍ່ 0 ໄປອີກສອງປະຕູໃນເຄິ່ງເວລາທຳອິດ ພຽງເຮົາເນາະ ໂອ້ ຖືວ່າປານໂຣນັລໂດເລີຍເນາະ ຍິງ ຖືວ່າເຕັກນິກບໍ່ທຳມະດາ ກີ້ກັບກ້ອຍນີ້ແມ່ນສອງອ້າຍນ້ອງ ສອງນາມສະກຸນເນາະ ລູກເອື້ອຍລູກນ້ອງ ມານຳກັນມື້ນີ້ ຖືວ່າທາງທ່າໂພເຮົາຈະແກ້ເກມໄດ້ຈັ່ງໃດໃນເຄິ່ງເວລາທີສອງ ກະຊົມເຊຍນຳກັນພີ່ນ້ອງເຮົາ ເຈົ້າ ເອົາ ກິລາໄດ້ມື້ນີ້ເນາະ ເຈົ້າ ເອົາ ຂອບໃຈຫຼາຍໆ ທາງການນຳເນາະ ສະໜາມ ນາພໍຍັງໄດ້ບານ ເປີດຂຶ້ນມາຢ່າງແຮງ ເປັນບານອອກຫຼັງສະໜາມ ເຈົ້າ ເອົາ ກະຖືວ່າດຳເນີນພິທີກອນຕໍ່ເນາະ ເອົາ ທາງ ມສ ທ່າໂພໄດ້ບານ ເປີດຂຶ້ນມາ ໝາຍເລກ 11 ຍ້ອນກັບໄປໃຫ້ນ້ອງກີ້ ນ້ອງກີ້ ໝາຍເລກ 24 ຜ່ານໄປ ນ້ອງກີ້ 13 ກຳມະການເຮົາກະບໍ່ເປັນຫຍັງ ມື້ນີ້ຖືວ່າທາງທີມທ່າໂພເຮົາກະມາດີ ພີ່ນ້ອງເຮົາເນາະ ເຈົ້າ ເອົາ ກະຖືວ່າຂໍຂອບໃຈມາຍັງບັນດາທ່ານຜູ້ຊົມຈາກສະໜາມກິລາໂຮງຮຽນ ມສ ທາງທ່າໂພຂອງພວກເຮົາໃນງານບຸນປະຈຳປີ 2026 ເນາະ ກະຖືວ່າຈັດຢູ່ທີ່ນີ້ທຸກໆປີ ພີ່ນ້ອງເນາະ ປັດຈຸບັນນີ້ກະຖືວ່າທາງ ມສ ນາບໍ່ເນາະ ກະຖືວ່ານຳໄປແລ້ວໃນເຄິ່ງເວລາທຳອິດເນາະ 2 ປະຕູຕໍ່ 0 ເນາະ ຖືວ່າທາງທ່າໂພເນາະ ຈະແກ້ເກມໄດ້ຈັ່ງໃດ ກະຊົມເຊຍນຳກັນເວລາຕັດສິນ ພີ່ນ້ອງ. ເຮົາກຳລັງໃຫ້ທາງ ມສ ທ່າໂພມາຕັ້ງຜ້າກະຕາດເພິ່ນ ເອົາ ທາງ ມສ ນາບໍ່ ຂອງຕົວຈະພັນ ບານລູກນີ້ນອກເສັ້ນ 18 ປະມານ 30 ແມັດ ຈະຍິງໄດ້ຫຼືບໍ່? ຊົມເຊຍນຳກັນພີ່ນ້ອງ ປັດຈຸບັນນີ້ໂຍກຊ້າຍໂຍກຂວາ ເປີດເຂົ້າໄປ ໜຶ່ງ ສອງ ສາມ ເຈົ້າເຂົ້າໄປ ໄປ ລຽບຮ້ອຍ ໂອ້ ສົງໄສຍິງນົກແອ່ນພຸ້ນລະເນາະ ຖືວ່ານ້ຳໜັກໄດ້ດີ ຊະນະ 4 ປະຕູຕໍ່ 0 ເນາະ ກະຖືວ່າລ້ວນແລ້ວແຕ່ເປັນນັກກິລາທີ່ດີເນາະ ໃນອະນາຄົດ ເຈົ້າ ກະຂອບໃຈ ເອົາ ກະຖືວ່າເຊີນທາງບັນດາການນຳຂອງພວກເຮົາສິດເກົ່າທີ່ວ່າຈະມອບໂກນເນາະ ຖືວ່າມາທັງທີ່ ເຈົ້າ ເອົາ ຂໍສະເໜີທ່ານ ແລະ ເບີ 2 ທ່ານ ສີລາ ສົງວິໄລ ຜູ້ສະໝັກໝາຍເລກ 2 ປະຈຳເຂດເລືອກຕັ້ງເມືອງໄຊພູທອງ ທັງສອງທ່ານໄດ້ມອບຊຸດກິລາຈຳນວນ 20 ຊຸດ ໃຫ້ທາງການນຳຂອງເມືອງໄຊພູທອງຂອງພວກເຮົາເນາະ. ຂໍສຽງຕົບມືດັງໆໃຫ້ທັງສອງທ່ານ. ເຈົ້າ ພະເອກ ສິດທິໄຊ ໄຊຍະວົງເນາະ ກະວ່າການຜູ້ອຳນວຍການອະທິການບໍດີມະຫາວິທະຍາໄລສະຫວັນນະເຂດເນາະ ມຂ ເພິ່ນກະໄດ້ມອບແລ້ວເນາະ ມອບແລ້ວຈຳນວນ 15 ຊຸດ. ເຈົ້າ ຜູ້ສະໝັກໝາຍເລກທີ 27 ເຈົ້າ ເປັນກຽດຢ່າງສູງ ຮັບເນາະ ຮັບ ກະຂໍເຊີນທ່ານຮອງເລຂາພັກເມືອງ ປະທານປົກຄອງເມືອງ ຽດ ທ່ານ ກໍມີທ່ານທີ່ຢືນຢູ່ຕໍ່ໜ້າເວທີເນາະ ເພື່ອກ່າວຮັບອຸປະຖຳໂຮງຮຽນ ມສ ພູມບັນຈະດີຂອງພວກເຮົາ. ສຳລັບ ມສ ພູມບັນຈະດີນີ້ກໍແມ່ນອາຈານ ສີນວນ ຈັນປະທຸມທອງເນາະ ອາຈານຂັນທອງ ແລະ ອາຈານອານາ ເພື່ອເປັນປະໂຫຍດເນາະ. ເອົາ ເຊີນທ່ານ ສສສ ສສສ ສສຂ ສສສ ເຈົ້າ ລວມ ຂໍເວລາ ຮະ ອັນບໍ່ຮ່ວມນຳກໍຢືນຮ່ວມກໍໄດ້. ເອົາເນາະ ອັນໄດ້ແລ້ວບໍ່? ກິລານີ້ເນາະ ສຸຂະພາບເນາະ. ອາດຈະໄດ້ກໍບໍ່ວ່າກັນເດີເນາະ ການເວົ້າການວ່າ ຜູ້ຂ້ານີ້ກໍບໍ່ຖະໜັດເລື່ອງການເວົ້າການວ່າເນາະ. ບັດນີ້ສູ່ກາງສະໜາມເນາະ. ທີມໃຫຍ່ບາດນີ້ ເນາະ. ສີແດງຄືຫຼາຍກວ່າສີຂາວ ສີແດງຄືມີແຕ່ໄວລຸ້ນຫຼາຍ. 19 ອຸດົມລະຫາໃສ່ຊຸດສີແດງ ຄືມີຜູ້ໜຸ່ມຫຼາຍຢູ່ເນາະ. ສຳລັບຊົງສີດຳ ສີຟ້າອັນນີ້ ເນາະ ແລະ ທີມການນຳໃສ່ຊຸດສີຟ້າ ຊົງສີດຳເດ້ເນາະ. ເຈົ້າ ປະຊາສຳພັນເຖິງອາຈານທອງວິໄລເດີ ເນາະ. ທ່ານເນາະ ເຈົ້າ ສະແດງຄວາມຮັກແພງເນາະ ລຸ້ນອ້າຍລຸ້ນເອື້ອຍເດ້ເນາະ ບໍ່ວ່າກັນເນາະ. ຖືວ່າກິລາລຸ້ນນີ້ປ່ຽນເຂົ້າໄດ້ ປ່ຽນອອກໄດ້ ເຂົ້າເບິດ ເຂົ້າສອງເທື່ອສາມເທື່ອກໍໄດ້ເດີເນາະ. ເອົາເວລາເພິ່ນເອົາບໍ່ຫຼາຍເນາະ. ເຂົ້າເພິ່ນວ່າ ໂອ້ຍ ເອົາ 19 19 ເບີ 21 ອັນນີ້ໄດ້ບານຢູ່ ເບີ 13 ເບີ 13 ສົ່ງໃຫ້ຂາຜູ້ ແຕ່ບໍ່ວິດ 19 ໂຍນ ເອົາ ໄປເລີຍ ທັນບໍ່ ໂອ້ຍ ເອົາ ໂຍນໃຫ້ວິດບໍ່ ແຕ່ບໍ່ວິດ ເບີ 15 ເບີ 15 ຂອງແດງເງິນ ສົ່ງ ວິດບໍ່ ເອົາ ໂອ້ຍ ເອົາ ຍັງໄດ້ບານຢູ່ ຍັງໄດ້ບານຢູ່ນີ້ ເອົາ ທີມການເມືອງຍັງໄດ້ບານຢູ່ ວ່າຈັ່ງໃດ ວ່າຈັ່ງໃດ 16 ເອົາ ໂກໂກ້ ໂກໂກ້ ຕີເຂົ້າໄປ ໂກໂກ້ ໂອ້ ທັນ.